ສະຫວັດດີຄັບ ພົບກັນເຊັ່ນເຄີຍກັບວັນອາທິດ ກັບລາຍການລ່າທ້າຕໍ່ກັບທີມງານໝານ້ອຍຂອງພວກເຮົາເນາະ. ມື້ນີ້ກໍຈະຂຶ້ນສວນຢາງເນາະ ໄປລ່າຕໍ່ຂຸມເນາະ. ມີສາຍລາຍງານວ່າເຫັນແມ່ຕໍ່ຂຸມເພັ່ນຜ່ານແຖວນີ້ຫຼາຍເພິ່ນວ່າ ເຮົາກໍເລີຍຈະທຳການໄປລອງໄປເບິ່ງເນາະ ດູວ່າຈະໝານຫຼືຈະລ່ວງ. ກໍມາຮອດຈຸດມັນແລ້ວເນາະ ເນີ ຢູ່ຕີນພູຫຼວງເນາະ ໃນຂະນະນີ້ເນາະ ວິວຕີນພູຫຼວງສວຍງາມມາກ ເໜືອນ້ຳທະເລປະມານ 1000 ແມັດ. ເຮົາກໍມາເຖິງຈຸດແລ້ວ ນີ້ເຮົາກໍທຳການສ່ອງກ້ອງເບິ່ງຕິດຕາມແມ່ຕໍ່ຂຸມ ແລ້ວເຮົາກໍປະສານກັບຄິມທາຮີເນາະ ເຫັນບ່ອງໄປແລ້ວ ຈຸດແລ້ວໄປແລ້ວ ເຮົາກໍເລີຍ ດຽວນີ້ເຮົາເຈີແລ້ວ ຈຸດທີ່ມັນຢູ່ເນາະ ຄືປ່າຫຍ້າຄາ ມີເສືອລາຍນີ້ ຄິມທາຮີນີ້ສຸດຍອດ ສາຍຕານີ້ ຈັກເປັນຫຍັງກັບຕໍ່ນີ້ ມັນຄູ່ແຂນຄູ່ຂາດກັນ ຂາດເພິ່ນບໍ່ໄດ້ເດ້ ທີມງານນີ້ ຖືວ່າສຸດຍອດ ໂຕໝານໂຕແບກແຫຼະ ຄິມທາຮີ ນີ້ ຍ່າງຊື່ໆນີ້ກໍຍັງໄປເຈີໄດ້ນີ້ ເຫັນເດ້ ຄັ້ງໜຶ່ງ ຕາດີຂະໜາດ ຄິມທາຮີເຮົາ ຖືວ່າສຸດຍອດເດ້. ເຮົາກໍນຳມາຮອດລັງ ຮັງຂອງມັນແລ້ວເນາະ ຕໍ່ຂຸມແລ້ວ ໃບອັນກໍນຳໂລເຂົ້າໄປແລ້ວ ໄປສຳຫຼວດເບິ່ງເນາະ ວ່າຊິເອົາແບບວິທີການແນວໃດ ເພື່ອປ້ອງກັນເນາະ ບໍ່ໃຫ້ເຜິ້ງຕອດແຫຼະ. ເບິ່ງວ່າຊິເອົາວິທີໃດ. ໂອ້ ຂົວໃຫຍ່ດີເນາະ ຄິມທາຮີວ່າ ເຮົາໄດ້ທຳການໃສ່ຊຸດເກາະກາຍະສິດ ເພື່ອຈະເຂົ້າໄປຈູ່ໂຈມກັບຕໍ່ ເຂົ້າໄປແລ້ວ ຖືກແມ່ໜຶ່ງນີ້ ຢ້ານໄດ້ເຝົ້າລາງໝາກມ່ວງຢູ່ດອກ ໃບອັນ ຄັນບໍ່ກາເຟແລ້ວນະ ຟ້ອງເງັກສຽງແນ່ນອນ. ຂຸດແລ້ວ ເຫັນແມ່ຕໍ່ຫຼາຍກໍເລີຍວ່າ ໃບອັນວ່າຈະເອົາໄປບອງເຫຼົ້າເນາະ ເພື່ອດີຢາທີ່ເຈັບເສັ້ນເຈັບແອວເດ້ ເພາະວ່າຕໍ່ຂຸມຕໍ່ໃຫຍ່ເນາະ ມັນເປັນຢາຊູກຳລັງອີກປະເພດໜຶ່ງ ກໍວ່າຢາຊູກຳລັງ ກິນແລ້ວມີແຮງເນາະ. ແຫມ ບິນກັບຕໍ່ແລ້ວ ບິນຕອນນີ້ແຫຼະ ຖືກແມ່ ແມ່ໜຶ່ງຕອດ ແຕ່ວ່າບໍ່ເຂົ້າປານໃດ. ນີ້ເດ້ຜົນງານຂອງເຮົາ ຮັງທີໜຶ່ງ ສວຍງາມອີ່ຫຼີ. ມາແລ້ວກໍມາເຈີຮັງທີສອງນຳມາ ເຮົານຳຕິດຕາມມາເນາະ. ເຄວິນກັບໃບອັນຍ່າງ